ສະບາຍດີລູກຄ້າ, ມື້ນີ້ມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງນະ. ກະບອກນີ້ຈະເປັນໂຕເຟດເຕີ ແມ່ນໂຕອອກໃໝ່ລ່າສຸດປີ 2026 ເລີຍ. ດຽວຈະເອົາໃຫ້ໂລໂກ້ຂອງປີ 2026 ໃຫ້ເບິ່ງ ຕົວນີ້ເດີ ຂຽນວ່າປີ 2026 ທາງນີ້ກໍຈະມີຄືກັນ. ໄທຈະເປັນແບບນີ້ເດີ ໄທເປັນໄທອອກໃໝ່ ໄທອອກໃໝ່. ຕົວນີ້ເປັນໄທຢາງ ແຕ່ວ່າເປັນຢາງທີ່ມັນແຂງເດີ. ກະບອກນີ້ປືນມັນຈະເປັນໂຕເຟດເຕີອອກໃໝ່ລ່າສຸດ, ສ່ວນໂຕກ້ອງຊອງມັນຈະໃສ່ເປັນກ້ອງ BSA. ກ້ອງ BSA ນີ້ຂະໜາດຂອງກ້ອງມັນ 4-14 ຄູນໃຫ້ 44 ເປັນກ້ອງທີ່ມີໄມຈ້ຳຢູ່ໃນ. ແລ້ວກໍໂຕຖັງມັນຈະໃສ່ເປັນຖັງຄາບອນ, ຖັງຄາບອນ 0.5 ລິດນະ, ຖັງຄາບອນ 0.5 ລິດ. ແລ້ວກໍໂຕວາວເປັນວາວປັ້ນໃນ ເປັນແລັກແປດແຫວນນະ, ເປັນເຄື່ອງເດີມໆຈາກໂຮງງານເລີຍ, ບໍ່ໄດ້ເສີມອີ່ຫຍັງ. ສ່ວນໂຕເລົາຫັ້ນຈະເປັນເລົາຂອງອັນຄໍດິກອນນະ, ຄໍດິກອນ, ເລົາຂອງຄໍດິກອນ ເປັນເລົາເບີ 2 ເລົາ 12 ກຽວນະ. ໂຕເລົາມີຮັບປະກັນໃຫ້ລູກຄ້າ, ແລ້ວກໍເຄື່ອງພໍ່ຄ້າກໍຈະເກັບປາຍທາງໃຫ້ລູກຄ້າໄດ້. ໂຕນີ້ທາງໄທນີ້ກໍສາມາດພັບໄດ້ ດຶງ ສາມາດພັບໄດ້ ແຕ່ວ່າໂຕນີ້ດຶງບໍ່ໄດ້ເດ້ ໂຕນີ້ ພັບແບບນີ້ໄດ້. ໂຕອັນນ່າເຟດເຕີນີ້ນ້ຳໜັກເບົາເດີ ໂຕນີ້ນະ ປະມານ 3 ໂລປາຍ, ໂຕນີ້ເບົາສຸດລະ 3 ໂລປາຍ. ໂຕນີ້ຈະເປັນໂຕທີ່ມີແມັກໃສ່ລູກແມ່ນ ໂຕແມັກຫັ້ນໃສ່ໄດ້ 11 ລູກ, ແຕ່ວ່າໂຕເຟດເຕີກັບໂຕທັອບແອ ໂຕແມັກຫັ້ນຈະມີບ່ອນລັອກໃຫ້ ເພາະວ່າໂຕຊາກມັນມີແຕ່ເບື້ອງດຽວນະ, ໂຕນີ້ເປັນເບື້ອງຊ້າຍ ໂຕນີ້ເບື້ອງຂວາ, ມັນຈະມີສະເພາະຢູ່ເບື້ອງຂວາ ມີແຕ່ເບື້ອງດຽວ. ໂຕທີສອງມັນຈະເປັນໂຕຕາຕິໂກ້, ໂຕນີ້ກໍເປັນໂຕອອກໃໝ່ລ່າສຸດປີ 2026 ນີ້. ຕາຕິໂກ້ອອກໃໝ່ລ່າສຸດ. ກ້ອງມັນຈະໃສ່ເປັນຄືດຽວກັບໂຕເຟດເຕີເລີຍ, ກ້ອງ BSA. ຂະໜາດຂອງກ້ອງມັນ 4-14 ຄູນໃຫ້ 44 ແລ້ວກໍໂຕຖັງລົມມັນຈະໃສ່ເປັນຖັງຄາບອນຄືກັນ, ແຕ່ວ່າໂຕນີ້ຈະມີຈຸດຕ່າງວ່າ ໂຕແລັບໃສ່ເປັນແລັບ 24 ແຫວນເດີ ໂຕນີ້ນະ, ຈຸດສີຂາວນີ້ນະ ເປັນແລັບ 24 ແຫວນ. ເປັນແລັບທີ່ເຂົາເຈົ້າອັບເກຣດໃຫ້. ປົກກະຕິໂຕເດີມຈາກໂຮງງານນີ້ເຂົາເຈົ້າຈະໃສ່ເປັນແລັບແປດແຫວນ, ແຕ່ວ່າໂຕນີ້ເປັນໂຕ 24 ແຫວນນະ. 24 ແຫວນນີ້ລາຄາຈະແພງກວ່າໜ້ອຍໜຶ່ງນະ, 24 ແຫວນ ເພາະວ່າລູກຄ້າມັກໃສ່ເປັນແລັບ 24 ແຫວນ. ໂຕແລັບ 24 ແຫວນນັ້ນມັນສາມາດໃສ່ໄດ້ໂຕເຟດເຕີນີ້ກໍໄດ້, ທັອບແອກໍໄດ້, ໂຕ MCK2 ແຕ່ວ່າຕ້ອງແມ່ນໂຕວາວເຊັດພັນ. ຖ້າວ່າເປັນໂຕວາວປັບນ່ອງນີ້ ໂຕແລັບ 24 ແຫວນນີ້ບໍ່ສາມາດໃສ່ໄດ້, ມັນໃສ່ໄດ້ສະເພາະວາວເຊັດພັນ ວາວປັບໃນຢ່າງດຽວ. ຄອນໂດແມ່ນຫຍັງກໍໃສ່ໄດ້ເດີໂຕນີ້ນະ. ສ່ວນເລົາໂຕນີ້ພໍ່ຄ້າຈະໃສ່ເປັນເລົາ ZM8, ເລົາ ZM8 ເລົາຍາວ 50 ເຊັນ ເປັນເລົາເບີ 2. ໂຕເລົານີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງພ້ອມນະ. ໂຕເກັບສຽງມັນຈະໃສ່ເປັນຂອງເຕັກເຕັກ ແຕ່ວ່າໂຕໜັງສືມັນຢູ່ທາງຂ້າງ. ເປັນເກັບສຽງຂອງເຕັກເຕັກ ເປັນໂຕເກັບສຽງຂອງເຕັກເຕັກນີ້ຈະມີໂຕໜັກແລ້ວກໍໂຕເບົາ ແລ້ວແຕ່ລູກຄ້າມັກ ລູກຄ້າເລືອກວ່າລູກຄ້າຈະເອົາໂຕໃດ ພໍ່ຄ້າກໍຈະໃສ່ໃຫ້. ໂຕນີ້ຕາຕິໂກ້ ເວົ້າເລື່ອງລູກຄ້ານິຍົມນີ້ ໂຕຕາຕິໂກ້ນີ້ເຂົາເຈົ້ານິຍົມໃຊ້ຫຼາຍສຸດໂຕນີ້ນະ. ເພາະວ່າລາຄາກໍບໍ່ໄດ້ແພງ ແລ້ວກໍປືນເປັນຍີ່ຫໍ້ທີ່ດີແລ້ວໂຕນີ້ນະ, ປືນລຸ້ນດີແລ້ວ. ຂ ຄົນທີ່ເຂົາເຈົ້າໃຊ້ຕາຕິໂກ້ນີ້ ເຂົາເຈົ້າມັກຫຼາຍຕົວນີ້ນະ. ຕົວນີ້ປະຢັດລົມ ພໍ່ຄ້າກໍມັກ ໃຈກໍມັກຕົວນີ້ນະ ປະຢັດລົມແຮງຕົວນີ້ນະ. ກໍຈະມີແມັກໃສ່ລູກຄືກັນຕົວນີ້. ຕົວໄທ້ນີ້ ຕົວຂອງ ຕົວໄທ້ໃຫຍ່ແບບນີ້ສາມາດດຶງໄດ້ ແລ້ວກໍພັບໄດ້ເດ້ ດຶງໄດ້ ດຶງແລ້ວກໍປ່ອຍຈະຄ້າງໄວ້ເລີຍ. ເວລາເຮົາພັບກໍມີປຸ່ມສີແດງນີ້ ມີແຕ່ບີດແລ້ວກໍຮັບໄປເລີຍ ມັນຈະຮັບໃຫ້. ຕົວນີ້ເປັນຕາຕິໂກ້ ຕົວນີ້ຖ້າວ່າລູກຄ້າບໍ່ມັກຕົວສີແດງ ເຮົາຈະໃສ່ຂອງສີດຳກໍໄດ້ນະ ຕົວຈັກສາກນີ້ ຕົວນີ້ກໍໄດ້ຄືກັນ. ຕົວນີ້ເປັນເບື້ອງຂວາ ຕົວນີ້ເບື້ອງຊ້າຍ. ສ່ວນຕົວກະບອກທີສາມ ມັນຈະເປັນຕົວ K2 ເດີ ຕົວນີ້ K2 K2 ນະ ຕົວ K2. ຕົວ K2 ຕົວນີ້ຕົວ K2 ອອກໃໝ່ລ່າສຸດປີ 2026. ກ້ອງສອງຫັ້ນຈະໃຊ້ເປັນກ້ອງ ຕົວນີ້ເປັນກ້ອງອັນສະວິນເດຍ ສະວິນເດຍ ກ້ອງສະວິນເດຍ. ຂະໜາດຂອງກ້ອງຕົວນີ້ເປັນ 4 -16 ຄູນໃຫ້ 44 ຕົວນີ້ນະ ກ້ອງຂະໜາດສູງ. ແຕ່ວ່າກ້ອງຕົວນີ້ມັນເປັນໄມບວກ ແຕ່ວ່າຕົວນີ້ມັນມີໄຟເນັດແລນເດີ ມີທັງ ມີໄຟເນັດແລນ ມີ ສາມາດເປີດໄດ້ທັງສີຟ້າສີແດງ. ແລ້ວກໍໂຕ K2 ນີ້ຈະໃສ່ເປັນວາວເຊັບພັນ ຖັງລົມໃສ່ເປັນຖັງອາລູ ຖັງເຫຼັກເດ້ ຖັງອາລູນະ ຖັງອາລູ 0.42 ນະ ຖັງອາລູ ຖັງ 0.42 ເປັນຕົວກາງ. ເພາະວ່າຖັງອາລູນີ້ ຖ້າວ່າເຮົາໃສ່ເປັນ 0.5 ນ້ຳໜັກມັນຈະຫຼາຍໂພດນະ ມັນຈະເຮັດໃຫ້ປືນມີນ້ຳໜັກຫຼາຍ ແລ້ວກໍເວລາເຮົາໄປຕາມອີ່ຫຍັງກໍຄ່ອນຂ້າງຈະຍາກໜ້ອຍໜຶ່ງ. ສ່ວນຕົວ K2 ນີ້ໃສ່ເປັນວາວເຊັບພັນ ແລ້ວໃສ່ ແລ້ວພໍ່ຄ້າຈະໃສ່ແລັບ 24 ແຫວນໃຫ້ ແລັບ 24 ແຫວນ ແລັບ 24 ແຫວນ ປືນເປັນຕົວ K2 ວາວເຊັບພັນ. ແລ້ວກໍກະບອກນີ້ພໍ່ຄ້າຈະໃສ່ເລົາອີກຍີ່ຫໍ້ໜຶ່ງ ເລົາເປັນເລົາ TK ຮົງກົງ ເລົາ TK ຮົງກົງ ເລົາ 12 ກຽວ. ຕົວເລົານີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງໃຫ້ເດີ. ເກັບສຽງຫັ້ນເປັນຂອງເກັກເຕັກຄືກັນ ສາມກະບອກນີ້ນະ. ຕົວນີ້ K2 K2 ນີ້ຖ້າເວົ້າເລື່ອງແຮງນີ້ ຕົວນີ້ບໍ່ໄດ້ແພ້ກະບອກໃດນະ. ເວົ້າເລື່ອງຄວາມແຮງ ຖ້າວ່າລູກຄ້າທີ່ເຂົາເຈົ້າມັກຕົວແຮງ ແຕ່ວ່າບໍ່ຄ່ອຍປະຢັດລົມ ຈະໃຫ້ເລືອກ K2 ແລ້ວກໍຖ້າວ່າມັກຕົວປະຢັດລົມ ກໍໃຫ້ເລືອກຕາຕິໂກ້ນະ. ມັກຕົວນ້ຳໜັກທີ່ມັນເບົາ ກໍເລືອກອັນຕົວເຟດເຕີ ທັອບແອນ. ຕົວນີ້ກໍຈະມີແມັກໃສ່ລູກຄືກັນເດ້ ແມັກໃສ່ລູກ ໃສ່ໄດ້ 11 ລູກຄືກັນ. ຕົວນີ້ທາງທ້າຍນີ້ສາມາດພັບໄດ້ ດຶງໄດ້ ຄືກັບຕົວຕາຕິໂກ້. ສາມກະບອກນີ້ ຕົວໄກ ໄກຍະຕັງນະ ໄກຕົວນີ້ ຕົວນີ້ເປັນຕັງສີແຕ່ສີນະ ຕົວນີ້ເປັນສີເຫຼືອງ ຕົວນີ້ສີດຳ ແລ້ວກໍກະບອກຕົວເຟດເຕີນີ້ເປັນສີແດງ ສີແດງ ໄກສີແດງ. ຖ້າວ່າເວົ້າເລື່ອງນ້ຳໜັກເບົາກໍຕົວນີ້ນະ ໂອເຄສຸດ. ທັງໂອເຄ ທັງແມ່ນໄກ ແລ້ວກໍທັງ ອັນນ່າ ຄວາມແຮງກໍໂອເຄສຸດລະຕົວນີ້ນະ ເວົ້າເລື່ອງແຮງນະ. ແລ້ວກໍອີກຢ່າງໜຶ່ງ ຕົວນີ້ເປັນຕົວອອກໃໝ່ລ່າສຸດປີ 2026 ໄທ້ຫັ້ນຈະມານຳ ຈະມາກັບປືນເລີຍ ຕົວນີ້ ໄທ້ທີ່ອອກໃໝ່ຫັ້ນ ໄທ້ທີ່ອອກໃໝ່. ຕົວນີ້ມັນ ຕົວເຟດເຕີ ມັນເປັນໄທ້ນ້ອຍ ແຕ່ວ່າໄທ້ຕົວນີ້ມັນແໜ້ນສຸດນະ ແໜ້ນກວ່າຕົວ K2 MC ເດີ ໄທ້ນີ້ ແລ້ວກໍຕາຕິໂກ້ ໄທ້ແໜ້ນສຸດແຫຼະຕົວນີ້. ລູກຄ້າຄົນໃດສົນໃຈຢາກໄດ້ປືນລົມກໍສອບຖາມພໍ່ຄ້າລາຍລະອຽດໄດ້ເດີ ສອບຖາມໄດ້. ແລ້ວກໍຢາກໄດ້ກ້ອງສູບລູກປືນ ຢາກໄດ້ກ້ອງສ່ອງ ກໍຕິດຕໍ່ຫາພໍ່ຄ້າທາງ WhatsApp. ຊ່ວງນີ້ເຄື່ອງມີພ້ອມ ເຄື່ອງມີພ້ອມສົ່ງ ກໍຈະມີໂຕ MC K2 ຕາຕິໂກ້ ແລ້ວກໍໂຕເຟດເຕີນະ ບໍ່ວ່າຈະໃສ່ເປັນ ຖັງອາລູ ຖັງຄາບອນ ຫຼືວ່າກ່ອງທຳມະດາ ໂຕກ່ອງດີກໍພໍ່ຄ້າກໍມີໃຫ້. ແຕ່ວ່າໂຕ ຖ້າວ່າສົມມຸດວ່າເຮົາເອົາໂຕ MC ແຕ່ວ່າໃສ່ເປັນຖັງຄາບອນ ລາຄາກໍຈະເພີ່ມນະ ລາຄາກໍຈະເພີ່ມ. ເຄື່ອງນີ້ພໍ່ຄ້າມີຮັບປະກັນລາວໃຫ້ ແລ້ວກໍເຄື່ອງມີປາຍທາງໃຫ້ລູກຄ້າເດີ. ລູກຄ້າສົນໃຈກໍມີແຕ່ແຊັດສອບຖາມພໍ່ຄ້າທາງເບີ WhatsApp ດຽວພໍ່ຄ້າຈະຂຽນເບີ WhatsApp ໄວ້. ເຄື່ອງນີ້ເປັນໂຕອອກໃໝ່ລ່າສຸດປີ 2026 ໝົດເດີ ສາມກະບອກນີ້ນະ. ດຽວນີ້ຖ້າວ່າລູກຄ້າຢາກໄດ້ໂຕປະມານ 24 25 ກໍຊອກຫາບໍ່ໄດ້ລະ ເພາະວ່າໂຮງງານເຂົາເຈົ້າບໍ່ໄດ້ຜະລິດມາລະ. ດຽວນີ້ອອກໃໝ່ແຕ່ ດຽວນີ້ເຄື່ອງທີ່ອອກມານີ້ມີແຕ່ໂຕປີ 2026 ໝົດ. ລູກຄ້າຖາມວ່າເຄື່ອງເປັນປີ 2026 ບໍ່ ມັນບໍ່ຕ້ອງຖາມ ເຄື່ອງນີ້ແມ່ນແລ້ວ.